ຫົກທາງ. ຂ້ອຍບັດບອກພໍແຮງເລີຍ ບໍ່ຕ້ອງເອົາລົງ ມີແຕ່ງອຍໆ ອັນນີ້ຂຶ້ນ ປິດທ້ອງ ປິດທ້ອງ ປິດທ້ອງເພິ່ນ. ນີ້ ມ່ວງສຸກ ເອົາໄປຝາກໃຜນີ້? ບໍ່ ສ່ວນຂອງເຂົາໃຫຍ່. ໂອ້ ຂອບຄຸນຂອບໃຈທາງລຸງທີ່ໄປຊື້ຕຽງໃຫ້ ກະນ້ຳມັນ 200,000 ໂດຍ. ຮະ? ຄ່ານ້ຳມັນ 200,000 ຄ່າຕຽງ 300,000. ເອີຍ ເວົ້າມັນບືນແຍະກໍຢ່າວ່າກັນເດີ ເພາະວ່າຟ້າວຊິອອກໄປເດ ຟ້າວຂ້ອຍກໍໄດ້ເຊີະນ້ຳລົງນ້ຳ ແລ້ວກໍຂຶ້ນໄປໝໍ້ເລີຍ. ຕາຍ ເອົາແກງເຫັດເຜາະໃສ່ນ້ຳເອາະເຈາະມື້ນີ້ ເຫັດປວກ ລວກໃສ່ເຫັດເຜາະ ລືມ ແກງໃສ່ນ້ຳເອາະເຈາະ ພີ່ນ້ອງເອີຍເນາະ. ມາເດີ ກິນເຂົ້າເລີຍ ລືມ ລືມ ກິນແກງເຫັດເຜາະ. ກະໂຕມັນມີຕີນນະ. ເປັນໄງ ເຄັມໄດ້ບໍ່? ເນາະ. ເນາະ ພີ່ນ້ອງເອີຍ ຕັດພາບບັນຍາກາດມາຢູ່ໜ້າບ້ານເຮືອນຊານ ມື້ນີ້ກໍໄດ້ ຄິດຮອດຜູ້ຕາຍເສຍດາຍຜູ້ຍັງວ່າຊັ້ນ ພີ່ນ້ອງເອີຍເນາະ. ຫາກະເສຍໝູ່ສີ່ຫ້າມື້ຄືນດັງນີ້ເນາະ. ຕອນນີ້ເພິ່ນກຳລັງຊິເຮັດບຸນເນາະ ແຈກໃຫ້ທາງຜູ້ທີ່ລ່ວງລັບວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ທາງພວກເຮົາກະກຳລັງຊິເຄື່ອນຍ້າຍ ກຳລັງຊິ ຮຸບເຂົ້າຮຸບຂອງ ພີ່ນ້ອງເອີຍ ຂຶ້ນລົດຂຶ້ນລາງ ຕຽມເດີນທາງອີກແລ້ວມື້ນີ້ເນາະ. ຈຸດໝາຍປາຍທາງຄືເຮືອນນ້ອງສອນລາມກັບນ້ອງມາຍນ້ອງທາຍ ພີ່ນ້ອງເອີຍເນາະ. ປະຕູ 7 ປີ ຂຶ້ນໄປລອບນີ້ກໍໄດ້ເນາະ. ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເນາະ. ເຈີກັນຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ກະຫາກໍເຂົ້າມາແຕ່ສົ່ງສາວຕາດຳເພິ່ນເຂົ້າໂຮງຮຽນ ແລ້ວກະຊິນີ້ແຫຼະເນາະ ຈັກຊິມີຫຍັງແດ່ ຮຸບຫອບຂຶ້ນຫຼັງລົດລອບນີ້ ພີ່ນ້ອງເອີຍ. ຄືຊິແມ່ນຕຽງແຄໃຫຍ່ໆນີ້ແຫຼະເນາະ ທາງບ່າວເຄີຍຫຼ້າເພິ່ນຝາກຊື້ແຕ່ມື້ວານນີ້. ໃສລະບາດນີ້ ເຈົ້າຂອງເພິ່ນຍັງບໍ່ມາຢູ່ ພີ່ນ້ອງເອີຍເນາະ. ມາໄດ້ ມາຫາມຂຶ້ນລົດໄດ້ບາດນີ້ເນາະ. ອັນນີ້ກະ ສະບາຍດີ ສະບາຍດີ ສະບາຍດີປ້າລຸງກ່ອນ ສະບາຍດີກ່ອນ ສະບາຍດີ ສະບາຍດີປ້າລຸງກ່ອນ. ສາດ ເອົາໄວ້ ເອົາໄວ້ ມາຫາມຂຶ້ນເດ້ນີ້ ຂອງເຈົ້ານີ້ ຕຽງແຄນັ່ງນີ້ ຊື້ມາໃຫ້ແລ້ວວານນີ້. ໂອ້ຍ ສະບາຍດີເຈົ້າ ຂອບອົກຂອບໃຈລຸງຈັນເພິ່ນຫຼາຍໆ ພີ່ນ້ອງເນາະ. ອັນນີ້ກໍແມ່ນບໍ່? ບໍ່ ອັນນັ້ນເອົາລົງກ່ອນ ຜູ້ ເອົາລົງໄວ້ໃນເຮືອນກ່ອນເນາະ. ພໍດີ ສາຍນິ່ງສາຍແໜນມື້ນີ້ ພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງ ສະບາຍດີ. ສາຍແໜນເຊໂປນບໍ່? ສາຍແໜນຈອງນາວ ບ່າວສອນລາມ ຂອງບ່າວສອນບໍ່ນີ້? ຈັກຂອງໃຜແລ້ວ ບ່າວເຄີຍຫຼ້າເພິ່ນຝາກຊື້ເມື່ອວານນີ້ ແລ້ວມາໃຫ້ແມ່ຕຸກນີ້ແຫຼະ ນັ່ງຫຼິ້ນຫຼັງບ້ານ. ເພິ່ນເຫັນເຮັດເມື່ອວານກໍມຸ້ງຄຸມເນາະ ວ່າມືຈະຂຽວເບິດພຸ້ນ ເຮັດບໍ່ເປັນແລ້ວກໍຊື້ເອົາບັດນີ້ຕິ. ແມ່ນ ອັນນັ້ນເຮັດອັນກັນສາດມາສ້າງ ຮຽບຮ້ອຍແລ້ວກັນສາດນະ. ເຮັດເປັນຢູ່ບໍ່ຕຽງ? ຕຽງນີ້ເຮັດເປັນແຫຼະ ຖ້າວ່າມີໄມ້ມີອຸປະກອນ. ໂອ້ຍ ເປັນກໍບໍ່ກ້ານັ່ງດອກຂ້ອຍເນາະ ຢ້ານນັ່ງນະ ພໍດີເຮັດພາເຂົ້າລົ້ມຊື່ນະ. ມີແຕ່ຫາມຂຶ້ນລົດກ່ອນໄປເນາະ ມັນຫົກທາງ. ຂ້ອຍບັດບອກພໍແຮງເລີຍ ບໍ່ຕ້ອງເອົາລົງ ມີແຕ່ງອຍໆ ອັນນີ້ຂຶ້ນ ປິດທ້ອງ ປິດທ້ອງ ປິດທ້ອງເພິ່ນ. ເອົາດີໆໄດ໋ ລົດຂ້ອຍຂູດຈຶກບໍ່ເປັນຮອຍໄດ້ຊ້ຳໄດ໋ຫັ້ນ. ເນາະ ໂອເຄ ໄດ້ລະຫັ້ນກະເນາະ. ບໍ່ ເອົາເຂົ້າໃນເນາະ. ເອົາ ພີ່ນ້ອງເອີຍ ຂຶ້ນລອບນີ້ກໍຊິໄດ້ແກ່ຕົວນີ້ແຫຼະ ຂຶ້ນໄປເນາະ. ເພື່ອຊິຮອດ ລຸ້ນໄປຫຍັງ ລຸ້ນຫຍັງ ຂ້ອຍບອກພໍແຮງເດ້. ບອກແລ້ວບໍ່? ບອກຢູ່ເດ້ ບ່າວສອນລາມ ບ່າວສອນລາມມາສຸດທາງ ວານນີ້ກະ ລຸ້ນຊ່ອງຂ້ອຍກໍໄດ້ຊັ້ນ. ເອີຍ ເຂົາກິນກ່ອນບໍ່ແຫ້ງແຫຼະ ຍັງຊິເວົ້າຢູ່. ມີແຕ່ພຸ້ນແລ້ວພຸ້ນ ເຂົ້າຕົ້ມເຂົ້າໜົມຝາກລາວ ໄລ່ເຂົ້າຮ້ານຢ່າງດຽວພີ່ນ້ອງເອີຍ. ເຂົ້າຮ້ານຢ່າງດຽວ ນີ້ກໍຂ້ອຍຄືເກົ່າ ໂຕນີ້ກໍໄດ້. ນີ້ຂ້ອຍຄືເກົ່າ. ຝາກໜ້ອຍຂາຍນ້ຳໄມ້ນ້ຳມັນນີ້ ໂອ້ຍ ດີໃຈເປັນຫຍັງເດ້ພີ່ນ້ອງເນາະ. ລາວເອົາມາສົບດຽວສະເພາະເຈົ້າໄດ້ຖາມ. ກໍແຕ່ວ່າມາແຕ່ພຸ້ນ ບໍ່ເອົາ ເອົາມາແຕ່ ເອົາມາໃໝ່ມື້ວານນີ້ ຕັ້ງໃຈເອົາມາໃຫ້ເຈົ້າໂດຍສະເພາະ ເພາະວ່າເຫັນເຈົ້າມັກເອົານະ ໃຫ້ມັນເບິດແດ່ມື້ໜ້ານະ. ພໍດີຄ້າງຢູ່ໃນລົດຄືເກົ່າ. ແຫວກໄປບໍ່? ມັນໂດດເສຍຄຸນນະພາບຊື່ໆ ພີ່ນ້ອງເອີຍເນາະ. ມີຫຍັງແດ່ເນາະ ເບິ່ງ ຢ່າເອົາໄປນຳຮອບນີ້ ເບິ່ງກ່ອນ ເບິ່ງກ່ອນເດີພີ່ນ້ອງເດີ. ຮູ້ສຶກວ່າຍາມນີ້ນີ້ມັນຊິເປັນພວກອັນນັ້ນໄດ໋ ຍາມນີ້ ເປັນແນວໝວກແນວຫຍັງໄດ໋ ຍາມນີ້ໄດ໋ພີ່ນ້ອງເອີຍເນາະ. ກຸບຄືຕົວເກົ່າ ຄືຊື້ມາຢູ່ກຸບເນາະ ຊິແມ່ນໄປແຈກເບິດແລ້ວຕາມເບິ່ງ. ເພິ່ນຍັງເລື່ອນເບິ່ງລາຍການຢູ່. ໂອ້ ສະແດງວ່າອໍເດີຫຼາຍເດ້ນີ້ ອໍເດີຫຼາຍ. ໂທ້ ບໍ່ເພິ່ນ ບໍ່ເພິ່ນຕະຫຼອດເລີຍ. ໄອ້ຫຍັງ ໂອ້ ຂີ້ລືມວ່າຊັ້ນ ຫຼາຍຄັກ. ເອົາວິນເນີໄດ້ ມີຫຍັງໄປຝາກໄປຕ້ອນ? ເອົາວິນເນີມີຫຍັງ? ເດ້ ຂອງເຮົາເນາະວິນ. ໃສ ເບິ່ງ ມາເບິ່ງຢູ່. ນີ້ຂອງຝາກ ນີ້ ມ່ວງສຸກ. ເອົາໄປຝາກໃຜນີ້? ບ່າວສວນ ຄຳເຂົາໃຫຍ່. ໃຫ້ລາວກິນໃຫ້ເບິ່ງບໍ່? ໂດຍ ເນາະ ອັນນີ້ຂອງຝາກລາວບໍ່? ຝາກບ່າວສວນ ບ່າວສວນ ເພິ່ນຝາກໝາກກ້ວຍມາໃຫ້ຕິ. ເພິ່ນຖ້າລາວຝາກໝາກກ້ວຍມາໃຫ້ເດ້. ຕອບແທນລາວດ້ວຍໝາກມ່ວງ ເຮົາກໍຊື້ໃຫ້. ເອົາ ເຊົ້າເດີ. ຄ່າຕຽງນັ້ນເທົ່າໃດເກາະລູກ? 300,000. 300,000 ເນາະ. ໃຫ້ 400,000 ກໍໄດ້ ເພື່ອນ້ຳມັນ ນ້ຳມັນ. ຊ່ວງນີ້ເຄັ່ງຄຽດແດ່ເດ້ພີ່ນ້ອງເອີຍ ເວົ້າຈາຫຍັງກໍເຄັ່ງກໍຄຽດແດ່ຊ່ວງນີ້. ໂອ້ ເຄີ ອໍ ໂອ້ ໄປຮອບນີ້ຕ່າງເດີ. ໂອ້ ຂອບຄຸນຂອບໃຈທາງລຸງທີ່ໄປຊື້ຕຽງໃຫ້ ກະນ້ຳມັນ 200,000 ໂດຍ. ຮະ? ຄ່ານ້ຳມັນ 200,000 ຄ່າຕຽງ 300,000. ເອີຍ ເວົ້າຫຍອກຊື່ກໍເອົາໃຫ້ດີ ແລ້ວ ນ້ຳມັນຂຶ້ນເຊໂປນເນາະ. ໂອ້ ອັນນີ້ເພິ່ນໃຫ້ເທົ່າໃດນີ້? ເອົາໃຫ້ເທົ່າໃດນີ້ນະ? 500,000 ເຈົ້າ. ນີ້ເງິນເຈົ້າເອງບໍ່ນີ້? ເງິນທາງຜູ້ໃຫຍ່ເພິ່ນ. ໂອ້ ເພິ່ນໃຫ້ໃຊ້ຄ່າຕຽງ ເພິ່ນວ່າຊ່ອຍທາງລຸງນຳ ກະເຫຼືອຫັ້ນ ແລ້ວກະຊິໄປຊ່ອຍອີກບາດໜຶ່ງ ຖ້າວ່າເຫຼືອຈາກ ຍັງບໍ່ຄົບຢູ່ເດ້. ຍັງຂາດເຫຼືອຢູ່. ໂອ້ ເພິ່ນພັດທະນາເດ້ພີ່ນ້ອງເອີຍ ຮອບນີ້ເນາະ. ກະໄດ້ ຂອບອົກຂອບໃຈຫຼາຍໆ ເນາະ ຂໍຂອບອົກຂອບໃຈທາງອັນພີ່ນ້ຳຕານເນາະ ຄົນໄທຢູ່ທາງເຢຍລະມັນເນາະ ໄດ້ຊົດຊ່ອຍມາທາງບ່າວເພິ່ງເຄີຍຫຼ້າ ກະດີອົກດີໃຈຫຼາຍທີ່ໄດ້ເປັນສະພານບຸນໃຫ້ເອື້ອຍເນາະ. ໂດຍ ເອົາ ຊົດຊ່ວຍກັນນີ້ແຫຼະ ສາມເຂີຍເຮົາເນາະ. ໂດຍ ຊິໄດ້ແກ່ຂຶ້ນໄປມອບໃຫ້ເພິ່ນນຳກັນ ຮອບນີ້ກໍຊິໄດ້ມ້າງເຮືອນຊານເຮົາໄດ້ຮອບນີ້ພີ່ນ້ອງເອີຍເນາະ. ຕຽມເສື້ອ ເພິ່ນຢອກເປັນງາມດີເດີບັດນີ້ ເພິ່ນຊ່ອຍນ້ຳມັນ 200,000 ເນາະ. ໂດຍ ໂອ້ຍ ຂອບອົກຂອບໃຈທາງພີ່ນ້ຳຕານຫຼາຍໆເດີ ສະເດີພີ່ນ້ອງເອີຍເນາະ. ຂາຍອັນຊ່ອຍຄ່າຂັບເຄື່ອນນ້ຳເມືອກນ້ຳມັນຂຶ້ນໄປຮອບນີ້ຊະພີ່ນ້ອງເອີຍ. ເອົາ ກະພໍດີລະ ຮອບນີ້ກະ ໂອ້ ເຂົ້າເນື້ອເຂົ້າໂຕພີ່ນ້ອງເອີຍ. ບໍ່ຈັນກໍໄດ້ ເຮັດວຽກເຮັດງານນີ້ບໍ່ໂຊກບໍ່ໝານຄືໝູ່ເນາະ. ໝູ່ຄືວ່າມີໂຊກມີລາບແທ້ພີ່ນ້ອງເອີຍເນາະ. ນີ້ຕົວເອງກໍເຂົ້າແຕ່ເນື້ອຕົວເອງ ສອງຄອບຄົວແຫຼະເນາະ. ຄອບຄົວນີ້ກໍ 15 ລ້ານ ຄອບຄົວນັ້ນກໍ 45,000 ຕີໄປຊິເກືອບແສນໄດ້ເລີຍນີ້ພີ່ນ້ອງເອີຍເນາະ. 45,000 ນີ້ຕົກເງິນກີບເທົ່າໃດກໍລູກ? ໂອ້ຍ 20 ປາຍກວ່າລ້ານແລ້ວ ເກືອບ 30 ລ້ານພຸ້ນແຫຼະ. ເພາະວ່າ 50,000 30 30 40 ເກືອບ 50 ລ້ານເນາະ ທີ່ບໍ່ຈັນອອກແທນຜູ້ໃຫຍ່ໃຈດີເພິ່ນນີ້ນະພີ່ນ້ອງເອີຍເນາະ. ເພິ່ນກໍຈັກຊິເຮັດຈັ່ງໃດ. ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະເພິ່ນວ່າ ຂີ້ຕາໃຜຂີ້ຕາມັນ ວາດສະໜາເພິ່ງ. ໂອ້ຍ ໄດ້ເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນກໍ ແລ້ວກໍຮອບທີສອງເນາະ. ຂອບຄຸນຂອບໃຈທາງຜູ້ໃຫຍ່ທີ່ໄວ້ວາງໃຈພີ່ນ້ອງເນາະ. ໂດຍ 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 ເພິ່ນກໍຊິຈັດແຈງໃຫ້ເປັນປະໂຫຍດມາກທີ່ສຸດເນາະ. ໂດຍ ເອົາເຂົ້າຕົ້ມເຂົ້າໜົມບໍ່ ເອົາອີກບໍ່? ເຂົ້າຕົ້ມເຂົ້າໜົມນີ້ ໄປເອົາອັນຕົວສຳຄັນກ່ອນເນາະ. ຂາດເຫຼືອຈັ່ງໃດຈັ່ງຊິເພີ່ມເຕີມອີກທາງໜ້າກໍໄດ້ເນາະ. ບໍ່ເປັນຫຍັງພີ່ນ້ອງ. ຍັງມີສຳຄັນກວ່ານີ້ອີກບໍ່ນີ້? ໂດຍ ຍັງມີຢູ່ເນາະ. ໂອ້ ຈັກກົນບໍ່ແນວໃດ? ອັນໃດກໍ ອັນໃດກໍ ຈັກກົນບໍ່? ຈັກກົນ. ໂອ້ຍ ຈັກຕັດຫຍ້າເອົາໄປກິນມື້ເຊົ້າ. ເນາະ ກໍເປັນອັນຈັກຕັດຫຍ້າ ອັນທາງອັນ ໄດ້ອັນເພິ່ນໄດ້ຊົດຊ່ວຍທາງນ້ອງສອນມາພີ່ນ້ອງເນາະ. ທາງເຮົາກໍດີອົກດີໃຈນຳນ້ອງເພິ່ນຫຼາຍ ກໍຢາກໃຫ້ນ້ອງເພິ່ນມີຊີວິດທີ່ດີຂຶ້ນກວ່າເກົ່າ ຫຼືວ່າຊ່ວຍທຶນແຮງເພິ່ນລົງຫຼາຍເຕີບນະພີ່ນ້ອງເນາະ. ແຕ່ວ່າ ໂດຍ ທາງນີ້ກໍເປັນອາທິດສອງອາທິດພຸ້ນໃດ ຫຍ້າສາມສວນເລີຍ. ສາມສວນເນາະ. ບໍ່ໄດ້ເຄື່ອງຕັດຫຍ້າດີບໍ່? ໂດຍ. ເອົາ ພໍດີແລ້ວ ສະແວະໄປຊື້ອີກ ຮອບນີ້ກໍໄດ້ ພາໄປເລາະໄປຊົມເບິ່ງຮ້ານນະ ກໍເອົາ ວ່າເຫັນລາວລົງໄອ້ເຟສບຸກຢູ່ເນາະ. ຖ່າຍຄລິບເຈົ້າຂອງຕັດຫຍ້າ ເສຍຫຍ້ານະພີ່ນ້ອງ. ລາວລຸເດ້ ລາວບໍ່ຢູ່ຊື່ໆເດ້ພີ່ນ້ອງ ປອກແປກແປກ. ກໍຖ້າເຫຼືອຫຍັງກໍໄປເບິ່ງເອົາອີກຂ້າງໜ້າພີ່ນ້ອງເນາະ. ຮອບໜ້າ ຮອບໜ້າແມ່ນເອົາລາວມາໄຖນານຳໄດ້ນີ້ພີ່ນ້ອງເອີຍເນາະ. ສັນຍາກັນໄວ້ໄດ້ນີ້ ຕຽມມຸງຫຼັບມຸງນອນໄວ້ຖ້າເດີເຈົ້າ. ເຮືອນຕົ້ນໄມ້ພໍ່ແຂກ ເຮືອນໄມ້ພໍ່ແຂກເລີຍ. ເຮືອນຫັ້ນແລ້ວ ມັນຄັກໄດ໋ຢູ່ຫັ້ນ. ເນາະ ອໍ ຜູ້ເປັນຍັງໄງເນາະ. ຫຼາຍຄົນແທ້ນີ້ກັບເຂົ້າທັນ ກັບເຂົ້າທັນບໍ່ມີແມ່. ໂອ້ ເນາະ ເຮັດໃຫ້ຮຽບຮ້ອຍແລ້ວນີ້. ລາວອຸດສ່າ ອຸດສ່າເຮັດໃຫ້ຜົວລາວຜູ້ດຽວ ມັນມາບັດນີ້ບັດເຫັນຫົວສຸລຸສຸບລາບຢູ່. ເບຣກກໍບໍ່ທັນແລ້ວ. ເອີ ໄປຈັກລູກໄປຈັກຫຼານ. ໄປຊອກມຶງໄດ້ປະເອີຍ ໄປຊອກກັບເຂົາລະ. ອັນນີ້ ໂອ້ຍ ເຊັດໂຕະຢູ່ທາງໜ້າຮຽບຮ້ອຍບາດນີ້. ເອົາລົງນີ້ເລີຍບໍ່? ເອົານີ້ແຫຼະ ລົງ ນີ້ໂລດ ນີ້ເລີຍເນາະ ບໍ່ໃສ່ກະໂຕະເນາະ. ໃສ່ກະຢາ. ຖອດເສື້ອຖອດຫຍັງ. ເພິ່ນມີຫຍັງອັນນີ້ພີ່ນ້ອງມາໃຫ້ມື້ນີ້ເນາະ. ຄັນບືນໆແຍະກໍຢ່າວ່າກັນເດີ ເພາະວ່າພ້າວຊິອອກໄປເດ ພ້າວຂ້ອຍກໍໄດ້ເຊີະນ້ຳລົງນ້ຳ ກໍຂຶ້ນໄປໝໍ້ເລີຍ. ຕາຍ ເອົາແກງເຫັດເຜາະໃສ່ນ້ຳເອາະເຈາະມື້ນີ້ພີ່ນ້ອງເອີຍເນາະ. ນ້ຳລາຍຢາກໄຫຼແລ້ວ. ກັບໝາກກ້ວຍໃຫຍ່ ໂອ້ຍ ກ້ວຍວາຊອນພີ່ນ້ອງເອີຍເນາະ. ຈະໄປຫາລາວໄປກິນ ກິນລາວ ດີຊ່ຳແຂນ. ນີ້ເລີຍຂອງຝາກລາວນີ້ນະ. ບໍ່ ອູ້ ຫຼືວ່າມາໃຫ້ຂ້ອຍໄດ້ ກ້ວຍວາຊອນໃສ່ເນາະ. ເຈົ້າເອົາໄວ້ກ່ອນເຈົ້າ. ໄປ ໄປ. ເອົາ ທາງພຸ້ນກໍເຮືອນບຸນເຮືອນສິນ ມາເດີ ເປາະຢູ່ໃນອັນນ່າ ຈະໂດຍໂປະ. ເຂົ້າເດີ ໄປ ສະບາຍດີເນາະ. ພີ່ນ້ອງເອີຍເນາະ ໃສ່ຂ້ອຍແຫກໝານກ່ອນແດ່ຈັກບາດໜຶ່ງພີ່ນ້ອງເອີຍ. ໂອ້ຍ ກ້ວຍວາຊອນ ກ້ວຍຢ່າງໃຫຍ່ແທ້ນີ້ພີ່ນ້ອງເອີຍ ກ້າມເປັນມັດໆ ຈັ່ງພໍຍິ່ງໃຫຍ່ເນາະ. ແບບວາຊອນເລີຍຕິ ເບິ່ງກ້ວຍກໍຮູ້ແລ້ວລາວນະ. ພີ່ນ້ອງເອີຍ ໂອ້ຍເນາະ ສະບາຍດີເດີພີ່ນ້ອງເອີຍ. ຊິມາຮອບໜ້ານີ້ຊິເອົາວາຊອນຝາກໄວ້ພີ້ ແລ້ວຊິໄດ້ຂຶ້ນໄປບາດນີ້ ພໍໄດ້ໃຊ້ວຽກໃຊ້ງານຢູ່ພີ້. ເສີບນ້ຳຕະຫຼອດແຫຼະ ເຮົາກໍແມ່ນໜັງສື. ເສີບນ້ຳໃຫ້ວາຊອນຕະຫຼອດແຫຼະເຮົາ. ເອົາ ພີ່ນ້ອງເອີຍເນາະ ໄປ ໄປກິນເຂົ້າ. ເອົາ ຮອດຍາມກິນເຂົ້າແລ້ວ ໃຫ້ໃຊ້ອັນເຄີຍຫຼ້າເພິ່ນໄປຈັບກ້ອງໄດ້ພີ່ນ້ອງ ຢ້ານລາວກິນກ່ອນ. ກີ້ວ່າຈະໄປຈັບ ແລ້ວບໍ່ຈັບໄດ້ນີ້ກະ. ເດີ ເຫັດປວກ ລວກໃສ່ເຫັດເຜາະ ເອີ ລືມ ແກງໃສ່ນ້ຳເອາະເຈາະ ພີ່ນ້ອງເອີຍເນາະ. ມາເດີ ເອີ ກິນເຂົ້າເດີ ລືມ ລືມ ກິນແກງເຫັດເຜາະ. ກະໂຕມັນມີຕີນນະ. ເປັນໄງ ເຄັມໄດ້ບໍ່? ເນາະ. ແຍ່ບໍ່? ຍັງ ຍັງບໍ່ເລືອກ ຍັງ ຍັງເອົາອີກຢູ່. ເນາະ ກິນນີ້ລູກປາກເຮົາເລີຍ ກິນນີ້ນະ ມັນຢູ່ຫົວວະ. ກິນນີ້ຍັງບໍ່ຄູ່ແຂ້ວບໍ່? ເອີຍ ເຖົ້າ ກິນນ້ຳເຍອະເດ້. ແກງເຫັດເຜາະໃສ່ນ້ຳເອາະເຈາະ. ນັ່ງຕະເບາະ ຊິມແກງເຫັດກະເທາະວ່າ. ອາວິນ ແກງເຫັດເຜາະກໍອະລ່ອຍເໝືອນກັນນະເນຍ. ຈິງໆ ໄມ່ໄດ້ໂມ້ເລີຍພີ່ນ້ອງເອີຍ. ເຄັມບໍ່ໄດ້ ເຄັມບໍ່ໄດ້. ເຄັມບໍ່? ມາໄດ໋ ເຄີຍລະ ມາ ມາ ມາຊິມນຳກັນມາ. ຊິມກ່ອນຊະ. ຈ້ອງຕົວນີ້ໄດ້ກິນ ຢ້ານລຸງຊົດໄປນະ. ບໍ່ ບໍ່ໄດ້ໃຫ້ກິນ ແຕ່ວ່າໃຫ້ຊິມຊື່ ແຕ່ວ່າ ຊິມຊື່ພໍ. ເອົາບໍ່ ຊິມໄດ້ນີ້ ບ່ວງ ບໍ່ ໃຫ້ມັນຢູ່. ຄັ້ງແລກຂອງປີນີ້ວ່ານີ້ບໍ່? ຂອງລາວຄິກແລ້ວ ລາວຈັບກ້ອງຂອງລາວນະ. ເທື່ອແລກຂອງປີນີ້ເນາະ ເທື່ອແລກຂອງປີ. ເຫັດປວກໄດ໋. ເຫັດປວກ ຫຼືວ່າເຫັດໂຄນບໍ່ ເອີ້ນ ເຫັດໂຄນເຈົ້າ. ເຫັດປວກ ເຫັດປວກ. ໄປລ້າງມືກ່ອນ ຊິມມັນຄືແຊບສະບັດ. ເອົາ ຈັບກ້ອງກ່ອນ ເອົາ ເອົາເຂົ້າໄປກໍຢ່າ. ເບິ່ງຄືຊິອັນ ກິນຫຼາຍຊ້ຳ ເອີ ບາງຄົນ ຄືບໍ່ທັນເຄີຍດ່າເລີຍ. ເອົາບໍ່ ຈັບກ້ອງໃຫ້ກ່ອນ. ອັນນີ້ ມາ ມາ ເອົາຕົວນີ້ ບໍ່ມີເກືອຕົວນີ້. ພໍແລ້ວ ພໍແລ້ວ. ຄືແລ້ວນະ. ເດີ ກິນເຂົ້າ ກິນເຂົ້າພີ່ນ້ອງເດີ. ເຈົ້າ ເຫັດປວກພີ່ນ້ອງ ລວກໃສ່ເຫັດເຜາະ ກາຍເປັນນ້ຳອອເຈາະ. ໂອ້ ຢ້ານແຕ່ເມຍບໍ່ໄດ້ກິນ. ລຸງເວົ້າຢູ່ ຊ່ວງຊິກິນຫຼາຍຢູ່. ເຫັນບອກວ່າມື້ໄປກັບມື້ບໍ່ໄປ ເຫັນບໍ່ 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 ຄວາມແຕກຕ່າງ. ພີ່ນ້ອງເອີຍເດີ ມາເນາະ ແກງເຫັດເຜາະ ອັນລືມບໍ່ສອນຂ້ອຍເດີໄງ. ເອີເນາະ. ມັນກໍໃຫຍ່ອີ່ຫຼີ. ເອົາ ລ້າງມືມາກິນໄປ ຈັບໄປ. ບໍ່ກິນບໍ່ຊະ? ຂ້ອຍກິນເຂົ້າມາແຕ່ເຮືອນເລີຍ. ໝ່ຳແລ້ວນະ. ມາ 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 ມາ. ຈຽບ ຈຽບແລ້ວຂ້ອຍ ຍັງເລີຍ. ກ້ວຍໃຫຍ່. ບໍ່ຍາກປານໃດເນາະ ຂ້ອຍຊາວນ້ຳຊື່ແລ້ວ. ເປົ່າ ຢ້ານເພິ່ນຕາຍ. ກ້ວຍນ້ຳວ້າເພິ່ນເອີ້ນເນາະ. ແມ່ນ ແຕ່ທາງອັນບ້ານໜອງຊອນເອີ້ນກ້ວຍນ້ຳ. ມັນຈະມີໃນໄດ໋ລຸງ ມັນຈະມີໃນອັນແຊກຢູ່ປະມານສອງໃນແຫຼະ. ບໍ່ ແບບວ່າຢາກປະສົມກ້ວຍປ່ານະ. ກ້ວຍມີໃນ. ແບບວ່າກ້ວຍນີ້ເຮົາເອົາໝາກມັນປູກກໍໄດ້ບໍ່? ບໍ່ໄດ້ ແຕ່ມັນໃນ ອັນໃນປູກກໍບໍ່ໄດ້ ຕ້ອງເອົາໜໍ່ມັນ. ສາມໜໍ່ເຈົ້າຍັງບໍ່ປູກເນຍ. ເອົາໄປເລີຍໜໍ່ໜຶ່ງ. ເຮີ້ຍ ບໍ່ມີໃນ. ບໍ່ລົງ. ບໍ່ ອັນຫວີໜຶ່ງຫຼືວ່າຊິມີໝາກລົງເທື່ອໜຶ່ງຊິມີ. ບໍ່ມີເດ້ ບໍ່ມີໃນ. ຫວານ ແຊບ ພີ່ນ້ອງເອີຍ ແຊບຫວານເນາະ. ຫວານແບບຕິດປ່ຽວໜ້ອຍໜຶ່ງບໍ່? ແບບຝາດໆໜ້ອຍໜຶ່ງ. ເຮົາກິນລະຫວ່າງທາງໄປໄດ້ໄໝ? ແບບວ່າຄັນມັນສຸກຄາເຄືອນີ້ຊິຫວານ ຊິຫອມກວ່ານີ້. ໃຫ້ມັນຈືດປີ້ງ. ອໍ ມື້ນັ້ນນ້ອງຊອນ ປີ້ງ ປີ້ງແລ້ວກໍເອົາໄປຖິ້ມໄດ້ ຕົ້ນໜຶ່ງນັ້ນສຸກຄາເຄືອນະ ຕົກຕຸ້ຍລົງມາ ເຄືອນ້ອຍລາວບໍ່ເອົາເດ້. ເອີ ປະໃຫ້ກະລອກກິນລາວອະ. ເກືອບໍ່? ເກືອໃຫ້ມັນໃຫຍ່ແລ້ວກໍໄປເອົາກະລອກບໍ່? ນ້ອຍ ນ້ອຍລາວນີ້ຈະວ່າຊ່ຳເກືອທຳມະດາບ້ານເຮົານີ້ເດ້. ໄປລອບນີ້ຍັງບໍ່ລອດຢູ່ເທົ່ານີ້ ເສືອກິນລະ ຮຽບຮ້ອຍ. ມັກໄປປ່ານຳບໍ່ຊອນ? ໂອ້ ແຊບເລີຍ ພີ່ນ້ອງເຮັດເພາະ. ໄປລອບນີ້ຊິເອົາອັນປາບຸນສາລະວັນເດ້ໄປນຳ. ເປັນຕົວຫຼໍ່ເສືອບໍ່? ບໍ່ ຂ້ອຍເບິ່ງຂ້ອຍຄືຊິແລ່ນໄວກວ່າລາວຫັ້ນນະ. ເວົ້າໄປ ເບິ່ງລາວຄືຊິແລ່ນຊ້າຢູ່ດອກເນາະ. ໄປເບິ່ງຫັ້ນ. ລູກຍັງນ້ອຍນະ ບາດແລ້ວແນ່. ເອີຍ ນ້ອຍກວ່າເກົ່າ ນ້ອຍກວ່ານີ້ຊິບໍ່? ພີ່ນ້ອງເພິ່ນເບິ່ງໃກ້ໆແນ່ ເຫັດເຜາະ. ເຮັດຈາກອ່າງເນາະ. ພີ່ນ້ອງເອີຍ ເຫັດເຜາະໜັງ. ເຫັດເຜາະໜັງມັນຢາກດຳ. ຫຍ້ຳປວກກວບເນາະ. ງ່າຍນະ. ແຊບເດ້ ມັນຫຍ້ຳກຣຶບໆ ເຫັດເຜາະປາ. ບໍ່ດັງເນາະ. ດຽວໄປ ລວກປາກເຫັນໄໝ? ຂໍອະນຸຍາດ ນ້ຳມັນຟົ້ງຢູ່ຕາ ປ້າລຸງນັ່ງເບິ່ງຢູ່ກະ. ຟົ້ງຢູ່ຕາເມຍຕິ. ໃສ່ຜັກນາງຕູເນາະ ຫອມ. ຫອມກະລຶກໆເນາະ. ແມ່ໃຫ້ຕຽນໜ້ອຍໜຶ່ງ. ລາວກິນມັກເລີຍ. ເອົາວິນກ້ວຍດອກ. ນີ້ກະໜໍ່ໄມ້. ວ່າຈະກິນຍຳບໍ່ເບິດ. ໝົກໜໍ່ໄມ້. ໝົກໜໍ່ໄມ້. ໝົກໜໍ່ໄມ້ ອັນສາວຫຍັງ ສາວທາມ. ແມ່ນ. ແມ່ນບໍ່? ນ້ອງທາມ. ອັນນີ້ໝົກໜໍ່ໄມ້ເອົາມາແຕ່ນ້ອງທາມ ນ້ອງ ນີ້ກ້ວຍໄວ້ບອກວ່າຕອນ ນ້ອງໄມ້ ນ້ອງທາມ ນ້ອງ ນ້ອງທາຍ ນ້ອງທາຍ ບໍ່ແມ່ນທາມ. ທາຍ ທາຍ ນ້ອງໄມ້ກັບນ້ອງທາຍບໍ່? ເອີ້ນນ້ອງທາມເນາະ ຈັ່ງວ່າ. ເນາະ. ຫາຫຍັງອີກເດ້ນີ້ເນາະ ຊິໄດ້ຫຍັງເດ້ເນາະ. ໃຫ້ກິນແມ່ນບໍ່ ກິນຊື່ກະຢາຍດີບໍ່? ລາວຍັງຖ້າເຈົ້າໄປພຸ້ນໄດ໋ນະ ກິນໂລດ ໃຫຍ່ໂພດ. ກິນໜ້ອຍດຽວບໍ່ເບິດ. ກິນໜ້ອຍດຽວກໍອີ່ມເນາະ. ບໍ່ອາຍເພິ່ນທາງເນາະ ເພິ່ນຢືນກຸ້ງໄກ່ຢູ່. ເອີ ລາວໝາດໝາດໄມ້ເລີຍວະ. ຫອມກິນ. ເອົາ ອັນນີ້ເອົາໄປມູນເພິ່ນສອງຫວີ ໃຫຍ່ ໃຜກໍເວົ້າວ່າໃຫຍ່ ມູນເພິ່ນບຸນ. ແມ່ນແລ້ວ. ບ່າວສອນໄດ້ບຸນເດີ ບ່າວສອນກະໄດ້ບຸນສອງທ່ອນ. ເຜື່ອແຜ່. ໄປກິນນຳ. ໂອ້ ຍ່າງຢູ່ນີ້ ແລ້ວກໍໄດ້ເຮັດບຸນນຳອີກ. ຮະ? ເອີ ເອົານ້ຳຕູ້ ເອົານ້ຳເອີ. ເອົາ ກິນເຂົ້າກັນຊະພີ່ນ້ອງເອີຍ ແປັບໜຶ່ງ. ບໍ່ໄດ້ຂາຍຫັ້ນດຸ່ມນະ. ກິນເຂົ້າກັນເດີ ແປັບໜຶ່ງເດີ. ອ່ະ ໂອເຄ ພີ່ນ້ອງ ມາກິນເຂົ້າກິນນ້ຳສາກ່ອນ ເຕີມກຳລັງກຳລັງສາກ່ອນ ຈັ່ງພາກັນເດີນທາງເນາະ ຫາເກັບເງິນເບື້ອງຕົ້ນກ່ອນ ພີ່ນ້ອງເອີຍເນາະ. ໄປຮອບນີ້ກໍບໍ່ມີຫຍັງຫຼາຍຄືເກົ່າ ວ່າຈັ່ງກະໄດ້ເນາະ ມັນນີ້ແຫຼະ ຕາມສະພາບທີ່ພໍ່ແມ່ພີ່ນ້ອງເຮົາຮູ້ນຳກັນນີ້ແຫຼະເນາະ ວ່າຈັ່ງກະບໍ່ມີ ຊ່ວງນີ້ກະຖືວ່າຂັດສົນຫຼາຍ ພີ່ນ້ອງເອີຍເນາະ. ກະພົບກັນໃໝ່ເນາະ ຄລິບໜ້າ ຝາກເປັນກຳລັງແຮງໃຈໃຫ້ຄືເກົ່າເນາະ. ພາກັນເດີນທາງຮອບນີ້ກະຮອດຄ່ຳພຸ້ນແຫຼະ ພີ່ນ້ອງເອີຍເນາະ ທ່ຽງແລ້ວ ພີ່ນ້ອງເອີຍ ຕອນນີ້ກະໄດ້ເນາະ. ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນເນາະ ເຈີກັນເດີພີ່ນ້ອງເດີ. ໄປຫາຕຽມເຂົ້າຕຽມຂອງຂຶ້ນລົດຂຶ້ນລາງກ່ອນບາດທີນີ້ເນາະ.